ທາຍສະບາຍດີເນາະ ເບິດທຸກຜູ້ທຸກຄົນ. ມາມື້ນີ້ທຸກຄົນເອີຍ ພິເສດແດ່ໜ້ອຍໜຶ່ງເນາະ ຖືວ່າມີເມນູເລີຍທຸກຄົນ ເປັດເນາະ ຖືວ່າຊິເຮັດເປັດ ເພື່ອຕ້ອນຮັບແມ່ເນາະ ເພິ່ນມາແຕ່ວຽງພຸ້ນລະທຸກຄົນເອີຍ ຊິມາຢາມຫຼານ ຫຼານເກີດໃໝ່ເນາະທຸກຄົນເນາະ. ຖືວ່າເຮົາກໍໄດ້ຊິຕ້ອນຮັບເພິ່ນ ເຮັດເປັດເນາະ ຊິເຮັດລາບເປັດເດີທຸກຄົນ. ທຸກຄົນເບິ່ງກະເປັດເນາະ ຂາວໆໃສ ເປັນເປັດຜູ້ເນາະ ເປັດກາງ ຫຼືວ່າບໍ່ທັນໃຫຍ່ສຸດຊ້ຳ ເປັດຜູ້ ເປັດຜູ້ ແລ້ວກໍເຮັດລົກຂົນເນາະ. ຊິເຮັດເມນູລາບເນາະ ລາບແດ່ ຕົ້ມແດ່ ວ່າຊິເຮັດເລືອດແປງຈັກຕາດໜຶ່ງເນາະ ແລ້ວຕ້ອນຮັບເພິ່ນ ເພິ່ນມາສາມຄົນເນາະ ມີນ້າບ່າວແດ່ ແລ້ວກະພີ່ນ້ອງທາງນ້ອງງາມເນາະ ບ່າວໂສຍແດ່ ສາມຄົນ ແລ້ວກະແມ່ ເພິ່ນໄປງານອັນນັ້ນ ງານສົງສະການຢູ່ວຽງເນາະ ວຽງເສຍເນາະ ທາງແມ່ ໄປແລ້ວເປັນທິດເລີຍທຸກຄົນເອີຍ. ແຕ່ວ່າພໍດີໄປມື້ດຽວ ຖືວ່າພໍດີຖືກກັນມື້ທີ່ວ່າເມຍເຮົາເກີດລູກເນາະທຸກຄົນເນາະ ໄປ ຫຼັງຈາກທີ່ເມຍເຮົາເກີດລູກໄດ້ປະມານ 1 ຊົ່ວໂມງ ໂທໃສ່ເພິ່ນກະຖືວ່າເດີນທາງຮອດທ່າແຂກແລ້ວ. ພໍດີຂາກັບເພິ່ນລົງມາແຕ່ວຽງແລ້ວ ເພິ່ນຊິແວ່ເນາະ ກໍບໍ່ມີຫຍັງເນາະ ຊິຕ້ອນເພິ່ນ ມີແຕ່ເຮັດຂອງຢູ່ຂອງກິນ ແລ້ວກໍຊິເອົາເຂົ້າເນາະ ສີເຂົ້າໃຫ້ເພິ່ນສອບໜຶ່ງເນາະທຸກຄົນເນາະ. ເປັດນີ້ທຸກຄົນເບິ່ງ ດຽວຊິມາເຮັດເມນູໃຫ້ເບິ່ງເນາະທຸກຄົນເນາະ ລາບເປັດ ສູດບ້ານໆເຮົານີ້ແຫຼະທຸກຄົນເອີຍ. ຮຽບຮ້ອຍທຸກຄົນເອີຍ ຖືວ່າຊິມາລົນໄຟເນາະ ລົນໄຟໜ້ອຍໜຶ່ງ ເພື່ອໃຫ້ຂົນນີ້ມັນອອກ. ກະບວກເນາະ ໄໝ້ເລີຍ ລົນໄຟມັນຫອມໂຕເລີຍ. ຫຼັງຈາກທີ່ລົນໄຟແລ້ວທຸກຄົນເອີຍ ມາຮຸກຫົວສີໄຄເນາະ ຫົວສີໄຄຮຸກນີ້ ຫົວສີໄຄຮຸກອອກລ້າງນ້ຳນີ້. ທຸກຄົນ ບັດນີ້ ຮຽບຮ້ອຍທຸກຄົນເອີຍ ສຳເລັດ ສຳເລັດໃນການຂົ້ວ.